ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການລົມກັນວັນອາທິດ, ລາຍການທີ່ຈະນຳສະເໜີວຽກງານການພັດທະນາເສດຖະກິດສັງຄົມຂອງ ສປປ ລາວ, ລວມທັງວຽກງານການພັດທະນາທີ່ພົ້ນເດັ່ນຂອງບັນດາອົງການຂອງລັດ ແລະ ເອກະຊົນ. ເຊິ່ງມື້ນີ້ພວກເຮົາຈະມາສົນທະນາກັບຜູ້ຍິງເກັ່ງຜູ້ໜຶ່ງທີ່ມີຄວາມຮູ້ຮອບດ້ານເລີຍ, ເຊິ່ງເຂົ້າຮ່ວມສົນທະນາກໍແມ່ນທ່ານນາງ ຈຳປາທອງ ທະລົງແສງຈັນ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງ, ຄະນະບໍລິຫານງານຄະນະສະມາຄົມນັກທຸລະກິດແມ່ຍິງລາວ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ລາຍການຂອງພວກເຮົາເນາະ. ເຈົ້າ. ກ່ອນອື່ນກໍຢາກຖາມກ່ຽວກັບພາລະບົດບາດ ແລະ ໜ້າທີ່ຮັບຜິດຊອບຂອງທ່ານປັດຈຸບັນນີ້ມີຄືແນວໃດແດ່? ໂດຍ ສະບາຍດີ. ຂ້າພະເຈົ້າຊື່ ຈຳປາທອງ ທະລົງແສງຈັນ. ເຈົ້າ. ດຳລົງຕຳແໜ່ງ ນະຕອນນີ້ແມ່ນ ເຈົ້າ. ຖ້າຕຳແໜ່ງລັດກໍແມ່ນເປັນກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ເປັນຄະນະບໍລິຫານງານສະມາຄົມນັກທຸລະກິດແມ່ຍິງ. ເຈົ້າ. ເນາະ ເປັນຮອງປະທານສະຫະພັນແມ່ຍິງຂອງສະມາຄົມນັກທຸລະກິດແມ່ຍິງ. ເຈົ້າ. ແລ້ວກໍເປັນຜູ້ອຳນວຍການບໍລິສັດລາວອິນເຕີເທດ. ໂອ້ ເນາະ ເປັນຜູ້ອຳນວຍການບໍລິສັດລາວເອເອຊີການຄ້າ ແລະ ຂົນສົ່ງຈຳກັດ. ໂດຍ ຕອນນີ້ແມ່ນຂ້າພະເຈົ້າມາໃນນາມຕົວແທນທຸລະກິດ ຕົວແທນ ເຈົ້າ ພາກທຸລະກິດເນາະ. ບໍລິສັດຂ້າພະເຈົ້າແມ່ນນຳເຂົ້າ ແລະ ສົ່ງອອກສິນຄ້າເນາະ ໄປສູ່ບັນດາປະເທດອາຊຽນ. ເຈົ້າ. ແລະ ເຄິ່ງໜຶ່ງກໍແມ່ນເຮັດວຽກຊ່ວຍລັດ 50 ເປີເຊັນ ເປັນວຽກພັດທະນາເອື້ອຍນ້ອງແມ່ຍິງ. ໂອ້ ພາລະບົດບາດຫຼັກເນາະ ຂ້າພະເຈົ້າພັດທະນາເອື້ອຍນ້ອງແມ່ຍິງ, ພັດທະນາທຸລະກິດສະຕາດອັບ ຫຼືວ່າພັດທະນາທຸລະກິດທີ່ເລີ່ມຈາກສູນ. ເຈົ້າ. ແມ່ຍິງ ຫຼືວ່າຜູ້ຊາຍພະນັກງານທີ່ຕ້ອງການສ້າງອາຊີບເສີມ. ເຈົ້າ. ເນາະ ພັດທະນາທຸລະກິດຄອບຄົວໃຫ້ເຂັ້ມແຂງ. ເຈົ້າ. ຈາກທຸລະກິດຄອບຄົວໃຫ້ເປັນທຸລະກິດຂະໜາດນ້ອຍ. ເຈົ້າ. ຈາກຂະໜາດນ້ອຍໃຫ້ເປັນຂະໜາດກາງ. ຈາກຂະໜາດກາງໃຫ້ເປັນຂະໜາດໃຫຍ່ ແລ້ວກໍຂາຍອອກສູ່ສາກົນໄດ້. ເຈົ້າ. ໂອເຄ. ໂຕນີ້ທ່ານເລີ່ມເຮັດມາແຕ່ປີໃດ? ຂ້າພະເຈົ້າປະກອບທຸລະກິດມາຕັ້ງແຕ່ປີ 2013 2013 ໂດຍ ແລ້ວກະມີຄວາມຮັກດ້ານທຸລະກິດເນາະ ມີຄວາມມັກດ້ານບໍລິຫານເນາະ. ເຈົ້າ. ບໍລິຫານອົງກອນ. ເຈົ້າ. ບໍລິຫານທຸລະກິດມັນຕ້ອງຫຼາຍໆປັດໄຈເນາະ. ເຈົ້າ. ຕ້ອງເກັ່ງງານ ເກັ່ງຄົນເນາະ ບໍລິຫານງານແລ້ວ ເຈົ້າ ຕ້ອງບໍລິຫານຄົນ. ເຈົ້າ. ອົງກອນເຮົາຕ້ອງພ້ອມເນາະ ບຸກຄະລາກອນເຮົາຕ້ອງພ້ອມ. ເຈົ້າ. ພ້ອມ ແລະ ເກັ່ງ ແລະ ມີຄຸນນະພາບພ້ອມ. ທ່ານເຂົ້າມາເຮັດເປັນໃນຄະນະກຳມະການບໍລິຫານງານຂອງສູນກາງສະຫະພັນແມ່ຍິງເດ ດົນປານໃດລະ? ໂດຍ ຂ້າພະເຈົ້າມາສະໄໝນີ້ເນາະ ຂ້າພະເຈົ້າເປັນຄະນະບໍລິຫານງານຂອງສະມາຄົມນັກທຸລະກິດແມ່ຍິງ. ເຈົ້າ. ແລ້ວຫຼັງຈາກນັ້ນ ທາງພາກລັດເພິ່ນກໍບອກ ໄດ້ມີມະຕິໃໝ່ອອກມາວ່າ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຊຸດນີ້ ເຈົ້າ. ຕ້ອງໃຫ້ມີນັກທຸລະກິດທີ່ມາເຄື່ອນໄຫວ ຕ້ອງເອົາຜູ້ທີ່ຜ່ານມາດຕະຖານເງື່ອນໄຂແລ້ວມາສະໝັກ. ເຈົ້າ. ມາສະໝັກແລ້ວກໍປ້ອນບັດຄັດເລືອກຢູ່ຫໍປະຊຸມແຫ່ງຊາດ. ເຈົ້າ. ເນາະ ຕ້ອງເປັນແມ່ຍິງ ຕົວແທນແມ່ຍິງລາວທົ່ວປະເທດເນາະ ປະທານແມ່ຍິງແຂວງ ປະທານແມ່ຍິງເມືອງ ແຕ່ລະເມືອງ ແລະ ປະທານແມ່ຍິງບັນດາອົງການ ກະຊວງຕ່າງໆ ພະແນກການ ຕ້ອງໄປປ້ອນບັດ ເຈົ້າ ໃຊ້ສິດເລືອກຕັ້ງເນາະ ແລ້ວຂ້າພະເຈົ້າກໍໄດ້ເປັນຜູ້ໜຶ່ງທີ່ຖືກຄັດເລືອກໄປຢູ່ໃນສູນກາງແມ່ຍິງລາວ ກໍດຳລົງຕຳແໜ່ງໂດຍເຂົ້າໃນແຜນພັດທະນາຂອງວາລະແຫ່ງຊາດປີນີ້ ປີ 2026 ຫາ 2030 ນີ້ແຫຼະ. ເຈົ້າ. ເນາະ ດຳລົງຕຳແໜ່ງສະໄໝນີ້. ຖືວ່າຕ້ອງຜ່ານມາດຕະຖານແທ້ໆເນາະ ເພາະວ່າປ້ອນບັດຄັດເລືອກອອກມາ. ແມ່ນ ຕ້ອງຜ່ານມາດຕະຖານ ມັນຕ້ອງຜ່ານມາດຕະຖານເນາະ ຕ້ອງຫຼາຍໆປັດໄຈເນາະ ຕ້ອງເປັນຄົນ ຫຼັກໆກໍຕ້ອງເອື້ອເຟື້ອເຜື່ອແຜ່. ເຈົ້າ. ເນາະ ເປັນຜູ້ບໍລິຫານກໍຕ້ອງມອງເລິກ ນຶກໄກ ໃຈກວ້າງ. ເຈົ້າ. ເນາະ ຕ້ອງຊ່ວຍ ມີຄວາມເອື້ອເຟື້ອເຜື່ອແຜ່ໝູ່ຄູ່ເນາະ. ເຈົ້າ. ເປັນຄົນທີ່ພັດທະນາໝູ່ຄູ່ ດຶງເອົາທີມງານມາເປັນ ມີຄວາມສາມັກຄີໃຫ້ໄດ້. ເຈົ້າ. ໃຫ້ເປັນປຶກແຜ່ນແໜ້ນໜາໃຫ້ໄດ້. ເຈົ້າ. ແລ້ວກໍແລກປ່ຽນບົດຮຽນເຊິ່ງກັນແລະກັນ. ແລະ ແຮງບັນດານໃຈທີ່ທ່ານເຂົ້າມາລົງສະໝັກເປັນ ສສຊ ໃນຊຸດນີ້ເດທ່ານ ເນາະ ທີ່ໄປທີ່ມາແນວໃດ? ທີ່ໄປທີ່ມາ ໂດຍ ແຮງບັນດານໃຈຂອງຂ້າພະເຈົ້າເນາະ ຂ້າພະເຈົ້າຫັ້ນເຮັດວຽກພັດທະນາເອື້ອຍນ້ອງແມ່ຍິງເນາະ ແລະ ເປັນຄົນຢາກພັດທະນາແມ່ຍິງລາວເຮົານີ້ເນາະ. ເຈົ້າ. ກໍບໍ່ໄດ້ນ້ອຍໜ້າຜູ້ໃດເນາະ ເຮົາສາມາດເຮັດວຽກຫຼັກ ແລ້ວກໍວຽກເສີມໄດ້ ເຮັດທຸລະກິດໄປນຳ. ຂ້າພະເຈົ້າມີຄວາມສຳນຶກທີ່ວ່າຢາກປະກອບສ່ວນການພັດທະນາ ເຈົ້າ ຂອງຊາດເນາະ. ຂ້າພະເຈົ້າກໍຢາກໃຊ້ປະສົບການຂອງຂ້າພະເຈົ້ານີ້ເພື່ອພັດທະນາປະເທດຊາດເນາະ. ແຮງບັນດານໃຈອັນສຳຄັນທີ່ສຸດແມ່ນຂ້າພະເຈົ້າ ເຈົ້າ ເຊື່ອໝັ້ນໃນການນຳພາຂອງພັກເນາະ ແລະ ມີຜູ້ນຳທີ່ມີວິໄສທັດກວ້າງ. ເຈົ້າ. ມີຄວາມຮູ້ຄວາມສາມາດ ອັນນີ້ເປັນແຮງຫຼັກເນາະ. ເຈົ້າ. ແຮງດຶງດູດຫຼັກທີ່ຂ້າພະເຈົ້າຢາກເຂົ້າມາແລກປ່ຽນບົດຮຽນກັບເພິ່ນ ຢາກມາຊ່ວຍເປັນແຮງໜຶ່ງໃນການເຕົ້າລວມໂຮມເອື້ອຍນ້ອງນັກທຸລະກິດຍິງ. ເຈົ້າ. ເນາະ. ມາພັດທະນາເປັນແຫ່ງໜຶ່ງຂອງຊາດ. ຄືທ່ານນີ້ເປັນຕົວແທນຂອງພາກທຸລະກິດ ຂອງພາກທຸລະກິດ ຜູ້ຍິງຜູ້ດຽວເລີຍບໍ່? ບໍ່ ສະມາຄົມພວກເຮົານີ້ ສະມາຄົມນັກທຸລະກິດແມ່ຍິງ ສ້າງຕັ້ງຂຶ້ນແຕ່ປີ 2004 ເຈົ້າ ເນາະ ຂຶ້ນກັບສູນກາງແມ່ຍິງລາວ. ມີມະຕິຂອງລັດຖະບານເພິ່ນຕົກລົງມາວ່າ ກະຊວງທະບວງກົມໜຶ່ງ ສາມາດ ເຈົ້າ ສ້າງຕັ້ງໄດ້ໜຶ່ງສະມາຄົມ. ຄັນສະມາຄົມນັກທຸລະກິດແມ່ຍິງກໍເລີຍຂຶ້ນກັບສູນກາງແມ່ຍິງລາວ. ເຈົ້າ ເຮົາມີທັງສາຍຕັ້ງ ແລະ ສາຍຂວາງ. ຂຶ້ນກັບອຸດສາຫະກຳການຄ້າ ສະພາການຄ້າເນາະ ນຳ. ເຈົ້າ ແຕ່ສາຍຫຼັກອັນນີ້ມັນຂຶ້ນກັບສູນກາງແມ່ຍິງລາວ. ອໍ ເຈົ້າ ໂດຍ ຂ້າພະເຈົ້າຫັ້ນມາເປັນຕົວແທນຂອງສະມາຄົມນັກທຸລະກິດແມ່ຍິງນີ້ເນາະ. ເຮົາຈະລວບລວມເອົາແມ່ຍິງລາວ ຜູ້ປະກອບການຜູ້ຍິງນີ້ທົ່ວປະເທດລາວ. ເຈົ້າ ເຮົາມີສະມາຊິກຢູ່ 510 ທ່ານ. ແລ້ວສ້າງຕັ້ງສະມາຄົມນັກທຸລະກິດແມ່ຍິງໄປແລ້ວຫັ້ນ ເຈັດແຂວງ. ອໍ ເຈົ້າ ແລ້ວພາລະໜ້າທີ່ເຮົາຕ້ອງສືບຕໍ່ສ້າງຕັ້ງສະມາຄົມນັກທຸລະກິດແມ່ຍິງແຕ່ລະແຂວງ ໃຫ້ສຳເລັດ 18 ແຂວງ. ເຈົ້າ ອັນນີ້ແມ່ນພາລະບົດບາດຂອງພວກເຮົາ ເຈົ້າ ເພື່ອເຄື່ອນໄຫວຮ່ວມກັບສູນກາງແມ່ຍິງລາວ. ເວລາເຮົາໄປພົບສີ່ແຂວງພາກໃຕ້ ເຮົາກໍໄປດຳລົງຕຳແໜ່ງຮ່ວມກັນ. ອໍ ໄປເຄື່ອນໄຫວວຽກຮ່ວມກັນ. ເວທີການເມືອງເພິ່ນກໍແຍກໄປ ເພິ່ນປະຊຸມສາມມື້ ເພິ່ນກໍຈະແຍກມື້ທຸລະກິດມື້ໜຶ່ງ ເຮົາກໍຈະໄປດຳເນີນທຸລະກິດພວກເຮົາມື້ໜຶ່ງ. ເຈົ້າ ອໍ ມີການຈັດແບ່ງເວລາ ແບ່ງເວລາ ໃຫ້ເໝາະສົມ ໂດຍ ໃຫ້ເໝາະສົມ. ຄືທ່ານເຂົ້າມາລົງສະໝັກນີ້ຈະເປັນສະໄໝທຳອິດບໍ່? ຈະເປັນສະໄໝທຳອິດເນາະ. ສະໄໝນີ້ແມ່ນຊຸດທີ 10 ເນາະ. ເຈົ້າ ສະພາແຫ່ງຊາດ ເຂດເລືອກຕັ້ງ 1 ນະຄອນຫຼວງວຽງຈັນເນາະ. ຂ້າພະເຈົ້າລົງສະໄໝ ເຈົ້າ ເປັນສະໄໝທຳອິດຈັ່ງຊີ້ ຕ້ອງໄດ້ມີການກຽມໂຕກຽມພ້ອມຄືແນວໃດແດ່ທ່ານ? ໂອ້ ແນ່ນອນທ່ານ ສະໄໝເນາະ ສະໄໝແລກເນາະ ຕ້ອງໄດ້ສຶກສາຄົ້ນຄວ້າເນາະ ຢ່າງຈິງຈັງຫັ້ນແຫຼະເນາະ. ເຈົ້າ ເພາະວ່າຕ້ອງໄດ້ຮູ້ຫຼາຍຢ່າງ. ຕອນນີ້ຂ້າພະເຈົ້າກຳລັງສຶກສາຢູ່ອີກຢູ່. ໂດຍ ຕ້ອງໄດ້ໄປພົວພັນກັບປະຊາຊົນ ຫຼືວ່າອ້າຍນ້ອງທີ່ເຮັດວຽກໃນຂົງເຂດດຽວກັນຈັ່ງຊີ້ບໍ່ທ່ານ? ຕອນນີ້ຫັ້ນແມ່ນວຽກເຮົາ ແມ່ນວຽກພັດທະນາປະຊາຊົນຢູ່ລະເນາະ. ໄດ້ລົງຕະຫຼອດກັບເອື້ອຍນ້ອງແມ່ຍິງ. ເຈົ້າ ເອື້ອຍນ້ອງແມ່ຍິງຂັ້ນຮາກຖານເນາະ. ອັນຫຼັກໆຂອງເຮົານີ້ ເຮົາສ້າງພັດທະນາເອື້ອຍນ້ອງແມ່ຍິງຈາກຜູ້ຊ່ວຍໃຫ້ມາເປັນຜູ້ນຳ. ອໍ ຈາກຜູ້ຊ່ວຍໃຫ້ມາເປັນເຈົ້າຂອງທຸລະກິດ. ເປັນວຽກພັດທະນາຢູ່ແລ້ວ ເປັນວຽກພັດທະນາບຸກຄະລາກອນເນາະ. ຢູ່ສະມາຄົມນັກທຸລະກິດແມ່ຍິງພວກເຮົານີ້ ພວກເຮົາກະສ້າງນັກທຸລະກິດດີເດັ່ນປະຈຳປີ ເພາະວ່າເຮົາເປັນຜູ້ເປັນເຈົ້າພາບ ເປັນປະທານເຄືອຂ່າຍຜູ້ປະກອບການອາຊຽນ ແມ່ຍິງອາຊຽນ. ເຈົ້າ ປີນີ້ແມ່ນສະມາຄົມພວກເຮົາເປັນເຈົ້າພາບ 2026 2027 ເພິ່ນໃຫ້ເຈົ້າພາບ 2 ປີເນາະ. ເຈົ້າ ຄັນຊັ້ນລະ ທ້າຍ 2027 ນີ້ແມ່ນພວກເຮົາຈະໄດ້ຈັດກອງປະຊຸມເນາະ ຜູ້ປະກອບການດີເດັ່ນອາຊຽນ ແລະ ເຈົ້າ ທຸກໆບັນດາປະເທດອາຊຽນ ເພິ່ນຈະແຕ່ງຕັ້ງມາ 10 ຄົນ ເອົາມາຮັບລາງວັນຢູ່ປະເທດລາວ. ກໍຄືພວກເຮົາຄືກັນ ເຮົາກໍໄດ້ນຳເອົານັກທຸລະກິດ 10 ທ່ານ ໄປຮັບຢູ່ບາງກອກ ໄປຮັບຢູ່ມາເລເຊຍ ອິນໂດເນເຊຍ ໄປຮັບຢູ່ພະນົມເປັນ. ບາງທີ ເຈົ້າ ພະນົມເປັນເປັນເຈົ້າພາບ ແລ້ວເພິ່ນກໍໂອນໄທໃຫ້ພວກເຮົາເນາະ. ຄືທ່ານເຮັດວຽກໃນສາຂາຂົງເຂດນີ້ມາ ເຫັນວ່າແນວໂນ້ມການເຕີບໂຕ ຫຼືວ່າການພັດທະນາຂອງແມ່ຍິງລາວປັດຈຸບັນໃນດ້ານຂອງເສດຖະກິດເປັນແນວໃດແດ່ທ່ານ? ອໍ ຂ້າພະເຈົ້າວ່າຖ້າວ່າທຽບໃສ່ 20 ປີຜ່ານມາເນາະ ຖືວ່າຜູ້ປະກອບການຍິງນີ້ຫຼາຍ ຫຼາຍພໍສົມຄວນ. ແຕ່ກ່ອນນັ້ນຜູ້ປະກອບການຍິງບໍ່ມີເລີຍ ໄປຊອກຫາກໍບໍ່ເຫັນເນາະ. ແຕ່ດຽວນີ້ຮູ້ສຶກວ່າຫຼາຍ ຫຼາຍ ແລະ ເອື້ອຍນ້ອງແມ່ຍິງກໍຕື່ນຕົວມາເປັນເຈົ້າການເນາະ. ເຈົ້າ ເພາະວ່າຜູ້ປະກອບການຜູ້ຍິງນີ້ຈະດີແນວໜຶ່ງ ເປັນວຽກທີ່ລະອຽດ. ເຈົ້າ ຜູ້ປະກອບການຜູ້ຍິງນີ້ບໍ່ຄ່ອຍຂາດທຶນເນາະ. ອີກຢ່າງໜຶ່ງສັງຄົມເພິ່ນມັກວ່າ ໂອ້ ຜູ້ຍິງເຂົາເຈົ້າເປັນຄົນຂີ້ຖີ່ ເຂົາເຈົ້າຈ່າຍຍາກນະ. ທີ່ຈິງບໍ່ແມ່ນ ເຂົາເຈົ້າເປັນຄົນລະອຽດ. ອັນໃດທີ່ວ່າສົມຄວນຈ່າຍ ແລ້ວກະມີຄວາມຈຳເປັນບໍ່ເນາະ. ຖ້າມີຄວາມຈຳເປັນແລ້ວເລັ່ງດ່ວນບໍ່? ເຈົ້າ ຖ້າບໍ່ເລັ່ງດ່ວນເຮົາກໍບໍ່ຊື້ ແຕ່ຈຳເປັນຊື້ກໍບໍ່ຊື້ຊີ້ນະ. ເຈົ້າ ປະມານນີ້. ຄູ່ມື້ນີ້ກໍຈະມີສະມາຄົມນັກທຸລະກິດແມ່ຍິງລາວນີ້ກໍມາ ເຂົ້າມາຊ່ວຍເຫຼືອເນາະ. ແມ່ນ ໃນຂອງນັກທຸລະກິດແມ່ຍິງຢູ່ບ້ານເຮົາປັດຈຸບັນ. ແມ່ນ ເຈົ້າ ເນາະ ແລະ ປັດຈຸບັນນີ້ຜູ້ລົງສະໝັກ ສສຊ ຂອງນະຄອນຫຼວງວຽງຈັນມີຈັກຄົນທ່ານ? ໂດຍ ຜູ້ທີ່ລົງຮັບສະໝັກເລືອກຕັ້ງເນາະ ສສຊ ເຂດ 1 ນະຄອນຫຼວງວຽງຈັນນີ້ ເຈົ້າ ເນາະ ມີທັງໝົດນີ້ 25 ທ່ານ. 25 ທ່ານ ເນາະ ເປັນຍິງເຈັດທ່ານ. ໂອ້ ເປັນຍິງເຈັດທ່ານນະ. ຄືປັດຈຸບັນນີ້ກະລົງຫາສຽງ ລົງຫາສຽງນະ ພວກເຮົາຈະແບ່ງອອກເປັນຫ້າຈຸ ເຈົ້າ ເນາະ ເພາະວ່າອີງໃສ່ເວລາມັນຈໍ້ ເຮົາຕ້ອງລົງຢູ່ 83 ສະຖານທີ່ ໃນເວລາ 16 ວັນ ໃຫ້ສຳເລັດເນາະ. ພວກເຮົາກໍໄດ້ຕ້ອງໄດ້ເລັ່ງກັນຢ່າງເຕັມທີ່ເນາະ ເພື່ອໃຫ້ຄົບທຸກບ່ອນ ເຈົ້າ ຍ້ອນວ່າ ສສຊ ນີ້ເປັນຫົວຈັກຫຼັກແຫຼ່ງເນາະ ເຈົ້າ ແລ້ວເຮົາກໍຢູ່ໃນເກົ້າຕົວເມືອງແມ່ນບໍ່? ເຈົ້າ ເນາະ ບັດນີ້ທັງຢູ່ໃນເກົ້າຕົວເມືອງນີ້ແລ້ວ ທົ່ວນະຄອນຫຼວງແລ້ວ ຍັງມີກະຊວງທະບວງກົມເດ້. ກະຊວງປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ແຕ່ລະກະຊວງຕ້ອງໄດ້ລົງ. ເຈົ້າ ແລ້ວພະແນກການອ້ອມຂ້າງກໍຢູ່ໃນນະຄອນຫຼວງອີກ. ອໍ ກໍສະແດງວ່າຕ້ອງໄດ້ແບ່ງກັນລົງໄປແຕ່ລະເມືອງ ຫຼືວ່າແບ່ງເປັນກຸ່ມໃຫຍ່. ພວກເຮົາຈະລົງ ມື້ນີ້ຫັ້ນເມືອງສີໂຄດ ເຮົາແບ່ງເປັນສາມກຸ່ມ ແບ່ງເປັນຫ້າຈຸເລີຍ. ເຈົ້າ ແບ່ງໄປ ແລ້ວມື້ວານນີ້ລົງເມືອງສີນາກ ເຮົາກໍແບ່ງເປັນຫ້າຈຸເນາະ. ກຸ່ມໜຶ່ງມັນຈະມີ 10 ກວ່າໝູ່ບ້ານພຸ້ນເດ້ເນາະ ທີ່ວ່າມາຮັບຟັງ. ເຈົ້າ ຜ່ານການລົງຫາສຽງ ປັດຈຸບັນນີ້ກໍເປັນສະໄໝທຳອິດເນາະ ຄິດວ່າຂໍ້ສະດວກ ແລະ ສິ່ງທ້າທາຍສຳລັບການເຂົ້າຫາປະຊາຊົນບໍ່ ຫຼືວ່າການໃຫ້ຂໍ້ມູນກັບປະຊາຊົນຄືຫຍັງທ່ານ? ໂອເຄເນາະ ຂໍ້ສະດວກເນາະ ເວົ້າເລື່ອງຂໍ້ສະດວກກ່ອນ ກະມີຫຼາຍດ້ານທີ່ວ່າທາງອົງການຈັດຕັ້ງພັກລັດເພິ່ນສະໜອງເນາະ. ເຈົ້າ ເປັນລົດໄປ ເຮົາກໍມາຂຶ້ນແບບລວມໝູ່ກັນຢູ່ນີ້ ມາລວມຈຸດກັນ ແລ້ວກໍມີອັນນ່າ ທີມງານເຈົ້າໜ້າທີ່ອຳນວຍຄວາມສະດວກນຳທາງເນາະ ກໍຖືວ່າຜ່ານມາກໍບໍ່ມີບັນຫາ ປອດໄພ ໂອເຄ ເພິ່ນໃຫ້ຄວາມຮ່ວມມືດີ ແລ້ວກໍມີກອງເລຂາ ມີຜູ້ຊ່ວຍ ທີມງານທຸກຄົນຫ້າວຫັນ ບໍ່ມີມື້ພັກເລີຍ ເປັນທີມງານມາລາທອນ. ອັນນີ້ຊົມເຊີຍທາງພາກລັດເນາະ. ເຈົ້າ ແຕ່ວ່າສິ່ງທ້າທາຍໜ້ອຍໜຶ່ງແມ່ນ ພວກເຮົາຫັ້ນມີເວລາຈໍ້ ອັນຊຶ່ງເນາະ ອັນເວລາຈໍ້ຕ້ອງລົງຄົບ 83 ສະຖານທີ່ ແລ້ວເວລາ 16 ວັນໃຫ້ແລ້ວ. ໂອ້ ຄັນຊັ້ນອັນນີ້ສິ່ງທ້າທາຍຫຼາຍ ເຈົ້າ ເຮົາຕ້ອງແລ່ນຕາມເວລາ. ອັນອື່ນນີ້ໂອເຄ ບໍ່ມີບັນຫາເນາະ. ການເຂົ້າພົບປະປະຊາຊົນກໍມີໃຫ້ການຕ້ອນຮັບຢ່າງອົບອຸ່ນເນາະ ໂດຍສະເພາະແມ່ນທ່ານ ສົມມຸດເຮົາລົງເມືອງນີ້ ທ່ານສະຫາຍເລຂາພັກເມືອງ ເພິ່ນກໍຈັດ ກຸ່ມນີ້ມີ 11 ໝູ່ບ້ານ ທັງຄະນະບ້ານ ທັງປະທານແມ່ຍິງບ້ານມາເນາະ ໃຫ້ການຕ້ອນຮັບຢ່າງອົບອຸ່ນ. ແຕ່ຕົ້ນເຕັມສາລາວັດໄດ໋ ເຈົ້າ ບາງສະຖານທີ່ 300 400 ຊີ້ນະ. ໂອ້ ເຂົາເຈົ້າໃຫ້ຄວາມສົນໃຈຫຼາຍ ຖືວ່າເປັນກຽດເນາະ ສະຫງ່າອັນໜຶ່ງໃນເວທີການເມືອງ. ເຈົ້າ ໂດຍ ເຮົາລົງໄປ ເຮົາກໍຈະໄດ້ຮັບຟັງຂໍ້ມູນຈາກປະຊາຊົນນຳ ແມ່ນບໍ່ ໂຕນີ້? ແມ່ນໆ ເພາະວ່າອັນນີ້ເປັນພາລະໜ້າທີ່ເຮົາແລ້ວເນາະ. ເຈົ້າ ພາລະບົດບາດ ແລະ ໜ້າທີ່ຂອງຕົວແທນສະມາຊິກສະພາແຫ່ງຊາດ. ແຕ່ວ່າຕອນນີ້ກໍມີຫຼາຍຄຳຖາມຢູ່ຖາມ ແຕ່ພວກເຮົາຫັ້ນຍັງບໍ່ທັນໄດ້ເປັນຕົວແທນເທື່ອ ເຈົ້າ ເນາະ. ພວກເຮົາຍັງໄປລົງຫາສຽງຢູ່ເນາະ ເຈົ້າ ກໍເລີຍວ່າຂໍບໍ່ທັນໄດ້ຕອບຫຍັງເທື່ອເນາະ. ເຮົາຍັງບໍ່ໄດ້ຮັບສິດ ແລະ ໜ້າທີ່ ຍັງບໍ່ໄດ້ຮັບອາວຸດວ່າຊີ້ຊະເນາະ. ຄືທ່ານກໍເຮັດວຽກການພັດທະນາບຸກຄະລາກອນກ່ຽວກັບດ້ານທຸລະກິດຂອງແມ່ຍິງຈັ່ງຊີ້ນະ ຖ້າມີໂອກາດໄດ້ເຂົ້າໄປນັ່ງໃນສະພາເນາະ ຄິດວ່າທ່ານຈະໄປພັດທະນາວຽກງານໂຕໃດເພື່ອປະຊາຊົນ? ຖ້າຫາກວ່າຂ້າພະເຈົ້າເນາະ ໄດ້ຮັບຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນ ເລືອກເອົາຂ້າພະເຈົ້ານີ້ໄປນັ່ງເປັນຕົວແທນໃນສະພາເນາະ ໂດຍສະເພາະແມ່ນຂ້າພະເຈົ້າຈະເປັນຕົວແທນໃຫ້ເອື້ອຍນ້ອງແມ່ຍິງບັນດາເຜົ່າເນາະ ທີ່ໄປຢູ່ໃນສະພາ. ອັນທີ່ຂ້າພະເຈົ້າຈະພັດທະນາເນາະ ຊ່ວຍປະເທດຊາດນີ້ ຂ້າພະເຈົ້າເຫັນດີເອກະພາບກັບແຜນພັດທະນາ ເຈົ້າ ຂອງຊາດທີ່ເພິ່ນກຳນົດໄວ້ເນາະ. ຂ້າພະເຈົ້າມີແຕ່ຈະສ້າງເອື້ອຍນ້ອງແມ່ຍິງ ລວບລວມແຮງເອື້ອຍນ້ອງແມ່ຍິງເນາະ ພັດທະນາທຸລະກິດແມ່ຍິງ ບໍ່ວ່າແຕ່ຜູ້ຍິງ ທັງຜູ້ຊາຍກໍໄດ້ ທັງຜູ້ທີ່ສົນໃຈເຮັດທຸລະກິດເນາະ ເຈົ້າ ເພື່ອເປັນເສົາຫຼັກອັນໜຶ່ງເນາະ ໃນການພັດທະນາປະເທດຊາດ ເຈົ້າ ເນາະ ລວມພະລັງຂອງແມ່ຍິງນີ້ມາເປັນເສດຖະກິດ ມາເປັນພະລັງຂັບເຄື່ອນເສດຖະກິດ ເຈົ້າ ຂອງຊາດເນາະ. ຖືວ່າຜູ້ຍິງເຮົານີ້ເຮັດໄດ້ ຂ້າພະເຈົ້າວ່າບໍ່ເປັນປະເດັນ. ຂ້າພະເຈົ້າຈະພະຍາຍາມຊ່ວຍ ເຈົ້າ ຢາກໃຫ້ເອື້ອຍນ້ອງແມ່ຍິງທຸກຄົນລາວເຮົານີ້ເກັ່ງ ເຈົ້າ ແລ້ວກະໄປຢືນຢູ່ໃນເວທີສາກົນໄດ້ຢ່າງສະຫງ່າເນາະ. ເຮົາກໍແບບວ່າບໍ່ນ້ອຍໜ້າຊາດໃດ. ແລ້ວວັນນີ້ຄຳຖາມໜຶ່ງ ກໍເປັນ ຄິດວ່າໜ້າຈະເປັນຄຳຖາມທີ່ສຳຄັນສຳລັບປະຊາຊົນ ກໍຄື ໃນທັດສະນະຂອງທ່ານນີ້ ຄິດວ່າຄວາມໝາຍຄວາມສຳຄັນຂອງ ສສຊ ຫຼືວ່າ ສສຂ ມີຄືແນວໃດທ່ານ? ໂດຍ ຄວາມໝາຍອັນນ່າ ຄວາມສຳຄັນຂອງອັນລະຫວ່າງ ສສຊ ເນາະ ເຈົ້າ ເປັນຕົວແທນຄວາມມຸ່ງມາດປາດຖະໜາຂອງປະຊາຊົນ ເຈົ້າ ເນາະ ເພາະວ່າຜູ້ນີ້ຈະເປັນຜູ້ແທນຂອງເອື້ອຍນ້ອງແມ່ຍິງບັນດາເຜົ່າ ທີ່ໄປຮັບຟັງປະຊາຊົນ ພົບປະປະຊາຊົນ ໄປຟັງສຽງສະເໜີຂອງປະຊາຊົນ ແລ້ວ ເຈົ້າ ເປັນຂົວຕໍ່ລະຫວ່າງພາກພື້ນຮາກຖານນະ ເຈົ້າ ເນາະ ເພື່ອນຳສະເໜີຕໍ່ສະພາແຫ່ງຊາດ ແລະ ເຈົ້າ ຄະນະປະຈຳສະພາແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອແກ້ໄຂເນາະ ແລະ ພ້ອມທັງຕິດຕາມນະ ກວດກາການແກ້ໄຂບັນຫາດັ່ງກ່າວເນາະ ເຈົ້າ ແລະ ນຳເອົານະໂຍບາຍນັ້ນມາຕອບປະຊາຊົນອີກພາຍຫຼັງ. ອັນນີ້ເປັນຂອດທີ່ສຳຄັນເນາະ ທີ່ປະຊາຊົນທີ່ໄປເລືອກຕົວແທນ. ຄວາມໝາຍຄວາມສຳຄັນຂອງ ສສຂ ນີ້ແມ່ນເປັນຕົວແທນສິດຜົນປະໂຫຍດເນາະ ເຈົ້າ ຂອງຂອບເຂດຂັ້ນແຂວງ. ເຈົ້າ ຄັນຊັ້ນເຂົາເຈົ້າກໍຕ້ອງໄປເລືອກເອົາຕົວແທນຂັ້ນແຂວງຄືກັນນະ ເພາະວ່າ ສສຂ ນີ້ ທ່ານນີ້ຈະເປັນທ່ານທີ່ໃກ້ຊິດຕິດແທດ ເຈົ້າ ບັນຫາຂອງທ່ານຢູ່ຂັ້ນແຂວງ. ເຈົ້າ ນະ ເພາະເພິ່ນກໍຕ້ອງເລືອກເອົາບຸກຄົນທີ່ໄວ້ວາງໃຈ ເຈົ້າ ເນາະ ຊິເປັນຕົວແທນເພິ່ນເນາະ. ໄປເປັນສິດເປັນສຽງຂອງປະຊາຊົນໃນຂົງເຂດນັ້ນໆ ເພື່ອໄປນຳສະເໜີ ແມ່ນ ກ່ຽວກັບບັນຫາບໍ່ ຫຼືວ່ານຳສະເໜີຂໍ້ມູນຕ່າງໆ ຈັ່ງຊີ້ເນາະທ່ານເນາະ. ແມ່ນ ເພາະກອງປະຊຸມສະພາແຕ່ລະຄັ້ງ ເຮົາກໍຈະເຫັນວ່າ ສສ ແຕ່ລະທ່ານກໍມີການອອກຄວາມຄິດຄວາມເຫັນ ເພື່ອແກ້ໄຂບັນຫາທີ່ຂົງເຂດຕົວເອງຮັບຜິດຊອບ ຈັ່ງຊີ້ເນາະທ່ານເນາະ. ແມ່ນໆໆ ເຈົ້າ ທ່ານຜູ້ຊົມ ຕອນນີ້ໄປພັກຊົມໂຄສະນາກັນກ່ອນ ແລ້ວກັບມາສົນທະນາກັບທ່ານນາງຈຳປາທອງ ທະລົງແສງຈັນກັນຕໍ່. ໂອ້ ສະບາຍດີຕູ້ ໄປໃສມາຕູ້? ສະບາຍດີ ມາແຕ່ຮົ້ວແຕ່ສວນພຸ້ນແຫຼະ. ໂອ້ ເປັນແນວໃດ ປີນີ້ປູກຜັກຫຼາຍບໍ່ຕູ້? ກະບໍ່ຫຼາຍ ພໍໄດ້ຢູ່ໄດ້ກິນແຫຼະ. ວ່າມື້ອື່ນນີ້ແມ່ນມື້ເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເດ້ນີ້ຕູ້. ຕູ້ບໍ່ໄປຫວາ? ຈັ່ງວ່າເບິ່ງກ່ອນເດີ ຄືມາຍາກວຽກຫຼາຍອັນຫຼາຍແນວແທ້. ໂອ້ຍ ແມ່ຕູ້ຢ່າວ່າແນວນັ້ນ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເປັນສິດ ແລະ ພັນທະຂອງພົນລະເມືອງລາວເບິດທຸກຄົນ. ເພິ່ນເປັນຕົວແທນສິດ ແລະ ຜົນປະໂຫຍດຂອງພວກເຮົາ ເວລາເພິ່ນໄປນັ່ງໃນສະພາ. ສະນັ້ນພວກເຮົາຄວນໄດ້ໄປເດ້ຕູ້. ແມ່ນຫວາ? ຄັນຊັ້ນຕູ້ຂໍໄປນຳນີ້ເດີຊັ້ນນະ. ໂດຍ ມື້ອື່ນລູກຊິມາຮັບເດີຕູ້. ເຈົ້າ ເຈົ້າ ແມ່ເມືອກ່ອນເດີ. ເຈົ້າ. ຢ່າລືມ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນສິດ ແລະ ພັນທະຂອງພົນລະເມືອງລາວໝົດທຸກຄົນ. ຈົ່ງພ້ອມໃຈກັນໄປໃຊ້ສິດໃນວັນທີ 22 ກຸມພາ ປີ 2026 ນີ້. ທົ່ວປະເທດ ທົ່ວເຂດ ທົ່ວແດນ ໄປເລືອກຜູ້ແທນຕັ້ງພວກເຮົາໃນສະພາ. ມາເຮົາມາທ່ານ ຢ່າມົວນອນເຊີ. ກັບເຂົ້າໄລຍະທີສອງ ພວກເຮົາຍັງຢູ່ຮ່ວມສົນທະນາກັບທ່ານນາງ ຈຳປາທອງ ທະລົງແສງຈັນ. ໄລຍະນີ້ຢາກສອບຖາມທ່ານຕື່ມກ່ຽວກັບຈຸດເດັ່ນຂອງສະມາຄົມນັກທຸລະກິດແມ່ຍິງລາວ ເຈົ້າ ຄືຫຍັງທ່ານ? ໂດຍ ສຳລັບອັນຈຸດເດັ່ນຂອງສະມາຄົມນັກທຸລະກິດແມ່ຍິງລາວເຮົານີ້ ມັນ ອັນທີໜຶ່ງຫຼັກໆ ແລ້ວແມ່ນພວກເຮົາສາມາດລວບລວມເອົາຜູ້ປະກອບການຍິງເນາະ ມາໂຮມເຂົ້າກັນເປັນປຶກແຜ່ນແໜ້ນໜາ ເຈົ້າ ເນາະ. ຢູ່ໃນຫັ້ນພວກເຮົາກໍໄດ້ແລກປ່ຽນບົດຮຽນເຊິ່ງກັນແລະກັນເນາະ ໄດ້ຖອດຖອນບົດຮຽນ ແລ້ວກະອັນສຳຄັນແມ່ນພວກເຮົາເປີດກອງປະຊຸມໃຫຍ່ ເຈົ້າ ໄດ້ຢູ່ທີ່ແລນມາກ ໂດຍການເປັນປະທານຊີ້ນຳໂອ້ລົມທ່ານປະທານປະເທດ ເຈົ້າ ທອງລຸນ ສີສຸລິດເນາະ. ຕອນນັ້ນເພິ່ນດຳລົງຕຳແໜ່ງເປັນນາຍົກລັດຖະມົນຕີເນາະ ເພິ່ນກໍໄດ້ຊີ້ນຳເອື້ອຍນ້ອງແມ່ຍິງ. ຈຸດເດັ່ນພາຍໃນແມ່ນພວກເຮົາໄດ້ຈັດງານເທດສະການອາຫານລາວເນາະ ຢູ່ແຄມຂອງ. ປີນີ້ເປັນປີທີ 21 ເຈົ້າ ປີທີ 21 ຖືວ່າຖ້າວ່າທຽບໃສ່ລູກກໍໃຫຍ່ໂຕເປັນສາວແລ້ວເນາະ. ພວກເຮົາໄດ້ລວບລວມເອົາອາຫານທີ່ເປັນເອກະລັກຂອງ ເຈົ້າ ລາວເຮົາ ແລະ ເປັນອາຫານທີ່ວ່າພົ້ນເດັ່ນຜ່ານການປະກວດແຕ່ລະແຂວງ ແຕ່ລະເມືອງ ເຈົ້າ ມາວາງຈຳໜ່າຍເນາະ. ອາຫານແຕ່ລະແຂວງນີ້ກໍມີລົດຊາດແຊບຊ້ອຍ ເຈົ້າ ເນາະ ຈາກສີໄມ້ລາຍມືເອື້ອຍນ້ອງແມ່ຍິງ ມີເອກະລັກຂອງໃຜຂອງມັນເນາະ ຂອງໃຜຂອງມັນ. ຄືຢູ່ອັດຕະປືນີ້ກໍເປັນໝົກໝູໃສ່ໃບຫຸ່ງ ເຈົ້າ ຄັນມາຈາກເຂດພິເສດກໍເປັນຕົ້ມໄກ່ດຳໃສ່ຢາຊົນເຜົ່າມົ້ງ ເຈົ້າ ເຮັດໃຫ້ໜຸ່ມ ເພິ່ນເວົ້າເດ້ເນາະ. ກໍຖ້າມາເມືອງຕາຫຼວງນ້ຳທາກໍເປັນເຂົ້າຊອຍເມືອງສິງຊີ້ນະ ເຈົ້າ ຈະມີເອກະລັກໄປແຕ່ລະບ່ອນເນາະ ເຈົ້າ. ອັນນັ້ນແມ່ນຈຸດເດັ່ນອັນນະ ພາຍໃນເນາະ ເຈົ້າ ແລະ ແຕ່ລະປີຈະມີຄຳຂວັນແຕກຕ່າງກັນເນາະ. ປີຜ່ານມາກໍແມ່ນເທດສະການອາຫານລາວກ້າວສູ່ສາກົນເນາະ ເຈົ້າ ປີນີ້ກໍເປັນຜ່ານອັນສຳຜັດຄວາມເປັນລາວ ໂດຍ ເຈົ້າ ຜ່ານລົດຊາດອາຫານລາວເນາະ. ຈຸດເດັ່ນຕໍ່ສາກົນຫັ້ນເນາະ ກໍຄືຂ້າພະເຈົ້າເວົ້າມາຫັ້ນເນາະ ສະມາຄົມນັກທຸລະກິດແມ່ຍິງລາວ ເປັນປະທານອັນນະອາຊຽນຂອງ ເຈົ້າ ແມ່ຍິງອາຊຽນນີ້ເນາະ. ອັນທີສອງແມ່ນສະມາຄົມນັກທຸລະກິດແມ່ຍິງລາວນີ້ໄດ້ເອົາສະເໜີເອົາລາບລາວໄປຈົດລິຂະສິດໂລກເນາະ ວ່າເປັນລາບຂອງຄົນລາວ ເຈົ້າ ໂດຍປະກອບເອກະສານຜ່ານກະຊວງວັດທະນະທຳ ແລະ ທ່ອງທ່ຽວ ເຈົ້າ ໄປສະເໜີຕໍ່ອົງການຢູເນສໂກປະຈຳລາວ ແລະ ອົງການຢູເນສໂກປະຈຳລາວສະເໜີຕໍ່ອົງການຢູເນສໂກໂລກ ເຈົ້າ ຕອນນີ້ກຳລັງຖືກຄົ້ນຄວ້າ ເພິ່ນສົ່ງສັນຍານມາວ່າທ້າຍ 2026 ນີ້ ເພິ່ນຈະມອບໃບຢັ້ງຢືນລາບລາວໃຫ້ພວກເຮົາ ຈະຈັດຢູ່ປະເທດຈີນ ຢູ່ຊຽງໄຮ້ ເພິ່ນຈະໃຫ້ພວກເຮົາໄປຮັບຢູ່ພຸ້ນ. ໂອ້ ຖືເປັນຂ່າວດີນະ ເປັນຂ່າວດີເນາະ ເພາະວ່າເຮົາຕ້ອງໄດ້ຈົດໄວ້ກ່ອນ ມັນເປັນຂອງຄົນລາວເດ້ ເຈົ້າ ເນາະ. ອັນນີ້ເປັນອັນນະຈຸດເດັ່ນຂອງສະມາຄົມພວກເຮົາ ເຈົ້າ ເນາະ ເຮົາກໍຈະມີກຳລັງແຮງໜຶ່ງເພື່ອຂັບເຄື່ອນເສດຖະກິດ ເຈົ້າ ເນາະ ເພາະວ່າເສດຖະກິດນີ້ເປັນເສົາຄ້ຳອັນໜຶ່ງຂອງປະເທດຊາດ ເຈົ້າ ຖ້າວ່າເສດຖະກິດດີເນາະ ປະເທດຊາດກໍຈະຈະເລີນ ເຈົ້າ ປະຊາຊົນມີຢູ່ມີກິນອີ່ມໜຳສຳລານ ເຈົ້າ ຂ້າພະເຈົ້າກໍຢາກເປັນແຮງໜຶ່ງໃນການພັດທະນາປະເທດຊາດຄືກັນ. ສະມາຄົມນັກທຸລະກິດແມ່ຍິງລາວກໍຖືວ່າມີຜົນງານຫຼາຍໆຢ່າງທີ່ພົ້ນເດັ່ນຊີ້ນະ ແລ້ວແຜນຕໍ່ໜ້າສຳລັບສະມາຄົມເຮົາເດ ເຮົາຊິເຮັດຫຍັງເພີ່ມຕື່ມ? ແຜ ນຕໍ່ໜ້າໃນສະມາຄົມ. ຫຼັງຈາກພວກເຮົາສືບຕໍ່ສ້າງຕັ້ງສະມາຄົມນັກທຸລະກິດຂັ້ນແຂວງ ເຈົ້າ ຂັ້ນແຂວງກໍຈະໄປສ້າງຕັ້ງຂັ້ນເມືອງຕໍ່ ແລ້ວເຮົາກໍຈະພັດທະນາແມ່ຍິງໃຫ້ຫຼາຍຂຶ້ນເນາະ. ດຽວນີ້ພົນລະເມືອງແມ່ຍິງລາວເຮົາເນາະ ເຈົ້າ ເທົ່າກັບ 45% ຂອງພົນລະເມືອງລາວ. ຄັນຊັ້ນນັກທຸລະກິດແມ່ຍິງລາວ ເຮົາກໍຢາກໃຫ້ໄດ້ປະມານ 30% ຂອງພົນລະເມືອງລາວເຮົາ ເຈົ້າ ເນາະ ຢາກໃຫ້ຫຼາຍເນາະ. ຄັນແມ່ນຜູ້ປະກອບການຫຼາຍເທົ່າໃດຫັ້ນນະເນາະ ເຈົ້າ ການກະຈາຍແຮງງານ ລາຍໄດ້ເຂົ້າຄົວເຮືອນ ມັນກໍຈະມີ. ສົມມຸດ SME ນີ້ ຄົວເຮືອນໜຶ່ງເຮັດອັນນະ ປາແດດດຽວ ເຈົ້າ ລາວຕ້ອງມີສະມາຊິກປະມານ 20 ຄົນ. ຖ້າມີ 200 SME ເຈົ້າ ເຮົາກໍໄດ້ ຖ້າມີ 200,000 SME ເຮົາຈະມີຫຍັງເກີດຂຶ້ນ? ລາຍໄດ້ກໍມັນຈະໝູນເນາະ ວຽກເຮັດງານທຳກໍຈະຫຼາຍຂຶ້ນ. ແມ່ນ ການພັດທະນາທຸລະກິດໃຫ້ຫຼາຍຂຶ້ນນີ້ ມັນເປັນອັນນະ ການຂັບເຄື່ອນອັນໜຶ່ງ ມັນເປັນເສັ້ນເລືອດໃຫຍ່ຜ່ານຮ່າງກາຍເຮົານີ້ແຫຼະ ເສດຖະກິດເນາະ. ເຈົ້າ ຄືຈີນນີ້ເຂົາເຈົ້າໃຊ້ຄຳວ່າຢິນຢາງເນາະ. ຄັນຖ້າວ່າເສດຖະກິດມັນອ້ອມໂຕເຮົາຫຼາຍເທົ່າໃດ ເງິນຈະສຳຜັດຫຼາຍເທົ່ານັ້ນ ຄວາມຈະເລີນກໍມາຫຼາຍເທົ່ານັ້ນ ເຈົ້າ ເນາະ. ຄືກັນກັບພື້ນຖານໂຄງລ່າງ ເຮັດທາງໄປບ່ອນໃດມື້ນີ້ ແລະ ອີກ 2 ເດືອນຂ້າງໜ້າທ່ານໄປ ຮ້ານຄ້າມັນຈະຕອດເກີດມາຄືດອກເຫັດ. ເພິ່ນບອກວ່າກະແສໝູນວຽນ ກະແສເງິນຈະໝູນວຽນມາເລື້ອຍໆ. ສຳລັບນັກທຸລະກິດທີ່ຢາກເຂົ້າມາເປັນສະມາຊິກໃນສະມາຄົມ ໂດຍ ນັກທຸລະກິດແມ່ຍິງລາວ ຕ້ອງມີເງື່ອນໄຂແນວໃດ ແລະ ການເຂົ້າມາເປັນສະມາຊິກແລ້ວ ເຮົາຈະມີຂໍ້ດີ ຫຼື ຜົນດີຄືແນວໃດ? ໂອເຄ ສຳລັບອັນນະ ທີ່ທ່ານຍິງຢາກເຂົ້າມາເປັນສະມາຄົມນັກທຸລະກິດຍິງຂອງເຮົາເນາະ ກ່ອນອື່ນໝົດນີ້ທ່ານຕ້ອງເປັນເຈົ້າຂອງທຸລະກິດ ທະບຽນຕ້ອງເປັນຊື່ທ່ານ. ເຈົ້າ ຄັນຖ້າວ່າທະບຽນເປັນຊື່ຜົວບໍ່ໄດ້ ເປັນຜູ້ຊາຍເນາະ ເຈົ້າ ທະບຽນເປັນຊື່ທ່ານ ຫຼືວ່າທ່ານຫັ້ນຢາກເປັນສະມາຊິກຂອງເຮົາ ແຕ່ວ່າເຮົາຈົ່ງເລີ່ມຈຸດໃດ ພວກເຮົາສາມາດຊ່ອຍທ່ານໄດ້. ອໍ ເຈົ້າ ເຮົາຈະເປັນນັກພັດທະນາຕັ້ງແຕ່ເລີ່ມຈາກສູນເນາະ ເລີ່ມຈາກສ້າງຕັ້ງແຕ່ຕົ້ນນ້ຳ ກາງນ້ຳ ແລະ ປາຍນ້ຳ. ເຈົ້າ ພາທ່ານເປີດທະບຽນເຮັດທຸລະກິດ. ເຈົ້າ ທ່ານຢາກເຮັດຫຍັງ ໂດຍອີງໃສ່ວ່າຈຸດແຂງທ່າແຮງທ່ານມີ. ເຈົ້າ ຄືມີອັນແມ່ຍິງອັນນະ ເມືອງໄຊທານີບ້ານເຮົານີ້ແຫຼະ. ເຈົ້າ ເພິ່ນວ່າເຮົາຢາກເຮັດທຸລະກິດ ລະເຮົາຈະຊ່ອຍເຮົາໄດ້ຈັ່ງໃດ? ຂ້າພະເຈົ້າກໍຖາມວ່າທ່ານມີຫຍັງຢູ່ໃນ ເຈົ້າ ຈຸດແຂງທ່ານ? ເພິ່ນບອກວ່າເຮົາມີເອື້ອຍເຮົາລ້ຽງປາກະສັງ ແຕ່ວ່າ 1 ໂລລົງມານີ້ສົ່ງຕະຫຼາດທຸກມື້ ແຕ່ວ່າໂຕທີ່ບັນຫາມັນກໍຄືໂຕ 1 ໂລເຄິ່ງຂຶ້ນໄປ ກໍຄືບໍ່ໄດ້ລາຄາ ຮ້ານກໍບໍ່ຊື້ ເພາະວ່າມັນໃຫຍ່ເກີນ ປີ້ງກໍບໍ່ສຸກ ກໍເຫດຜົນຕ່າງໆນານາ. ເຈົ້າ ກໍເລີຍວ່າ ທ່ານກໍເອົາມາເຮັດປາແດດດຽວ ມັນລາຄາຖືກ ຈາກເຂົາເຈົ້າຂາຍສົ່ງ 45 ນະ ລາວຈະຂາຍໃຫ້ເຮົາແຕ່ 28,000 ຕໍ່ໂລແນ່. ເຈົ້າ ກໍໄປຊຳແຫຼະເອົາມາ ເຮົາກໍພາລາວເຮັດເນາະ ເອົາອັນສູດໃຫ້ ພາລາວມາລົງມືເຮັດ ໄປເປີດອັນນະ ທະບຽນນ້ອຍໆຢູ່ຂັ້ນເມືອງກ່ອນ ເຈົ້າ ທຸລະກິດ SME ຂະໜາດນ້ອຍເນາະ. ຖ້າລາວບໍ່ມີເງິນ ພວກເຮົາກໍຂໍເງິນສົ່ງເສີມທຸລະກິດຂະໜາດນ້ອຍຂອງເອື້ອຍນ້ອງແມ່ຍິງໄປສະໜັບສະໜູນ ແຕ່ທ່ານ ເຈົ້າ ຕ້ອງຢືນຢັນ ແລະ ສັນຍາວ່າທ່ານຈະເປັນຄົນພັດທະນາຕົວເອງເນາະ ທ່ານຈະເປັນຄົນຂະຫຍັນ. ເຈົ້າ ທຶນນີ້ບໍ່ໃຫ້ເສຍຫາຍໄປໃສ ເພິ່ນໃຫ້ ເຈົ້າ ຢືມໂດຍບໍ່ມີດອກເບ້ຍ ທ່ານກໍຕ້ອງເອົາສົ່ງເພິ່ນຄືນເນາະ ສົມມຸດຈັ່ງຊີ້ນະ. ເຈົ້າ ເຮົາກໍພັດທະນາລາວ ລາວກໍມື້ແລງລາວກໍເລີກການມາ ລາວກໍມາເຮັດເນາະ ເຮັດປາແດດດຽວ ແລ້ວກໍໄປອົບ. ເຈົ້າ ຜົວລາວກໍມາດູດສຸນຍາກາດຊ່ອຍ. ເຮົາກໍໄປຊ່ອຍອອກແບບ ພາສຳຫຼວດຕະຫຼາດວ່າ ທ່ານຕ້ອງເຮັດແບບນີ້ ດູດສຸນຍາກາດແບບນີ້ ອົບປະມານນີ້ ລະລາຄາສ່ຳນີ້ທີ່ລູກຄ້າຈັບຕ້ອງໄດ້. ເຈົ້າ ເນາະ ອອກແບບແພັກເກຈິ້ງໃຫ້ມັນດຶງດູດໃຈ ເຮັດໂລໂກ້ໃສ່ເລກ 1 ໃສ່ວ່າຍອດຂາຍອັນດັບ 1 ເພື່ອຊວນຊື້. ມີສາມ ເຈົ້າ ລົດອໍຣິຈິນໍ ແລ້ວກໍມີລົດເຜັດສະໝຸນໄພ. ເຈົ້າ ເນາະ ຖ້າວ່າເຮົາຈະຂາຍນະ ແລ້ວກໍມີ ເຈົ້າ ລົດອັນພາກເໜືອກັບບັກແຄ້ນນະ. ມາເຂົາກໍຊື້ຢ່າງລະເຄິ່ງໂລ ເຄິ່ງໂລ ເຈົ້າ ໄປຊີມເນາະ ແລ້ວກໍພາສຳຫຼວດຕະຫຼາດວ່າລູກຄ້າຕ້ອງການຫຍັງແດ່ ນອກຈາກປາແດດດຽວ ກໍເຮັດຊີ້ນໝູແດດດຽວ ເຈົ້າ ຊີ້ນງົວແດດດຽວ ແນວທ່ານກໍມີຫຼາຍໆຢ່າງຂຶ້ນມາເນາະ. ເຮົາສຳຫຼວດຕະຫຼາດຕັ້ງແຕ່ຕົ້ນນ້ຳ ກາງນ້ຳ ປາຍນ້ຳ ໃຫ້ຄຳປຶກສາແບບຄົບວົງຈອນເລີຍ ຄົບວົງຈອນ ແມ່ນແຫຼະ. ເຈົ້າ ເອົາໄປ ບັດນີ້ພາໄປຕະຫຼາດວ່າເຮົາຈະໄປຂາຍໄດ້ຢູ່ໃສ. ເຮົາກໍບອກວ່າ ເອື້ອຍນ້ອງແມ່ຍິງພວກເຮົາຖ້າມີຜະລິດຕະພັນ ເຈມາກ ເຂົາເຈົ້າກໍຮັບຊ່ວຍ ເຈົ້າ ເນາະ. ເຊເວັ່ນທີ່ເພິ່ນມາຢູ່ລາວເຮົານີ້ ເພິ່ນກໍຊ່ວຍຄືກັນ ຖ້າເປັນສີໄມ້ລາຍມືເອື້ອຍນ້ອງແມ່ຍິງ. ເຈົ້າ ເຈົ້າມາເຮັດທຸລະກິດຢູ່ບ້ານເຮົາ ຕ້ອງຊ່ອຍປະຊາຊົນລາວ. ເຈົ້າ ເນາະ. ເຮົາເອື້ອຍນ້ອງແມ່ຍິງສຳຄັນ ທ່ານຕ້ອງຊ່ອຍ ເຂົາເຈົ້າກໍຍິນດີຊ່ອຍ. ເຈົ້າ ຂໍໃຫ້ທ່ານມີອັນຂາຍ. ຂະໜາດອັນນະ ເຊເວັ່ນນີ້ນະ ເພິ່ນຍັງບອກວ່າທ່ານໃດທີ່ຢາກໜຶ້ງເຂົ້າໃຫ້ຂ້າພະເຈົ້າ ຄົນໃດເຂົາເຈົ້າບອກວ່າໜຶ້ງເຂົ້າໃສ່ກ່ອງນີ້ນະ ແຕ່ວ່າຕ້ອງໄປຮຽນສູດນຳເຂົາເຈົ້າ ແລ້ວລະເອົາເຂົ້າໄມໂຄຣເວຟແລ້ວກິນໄດ້ດ່ວນຫັ້ນນະ. ອໍ ເຫັນບໍ່? ເຈົ້າ ທຸກຢ່າງມັນຢູ່ອ້ອມຂ້າງເຮົາເປັນທຸລະກິດເບິດ. ຂໍໃຫ້ທ່ານຂະຫຍັນ ເຈົ້າ ເຮັດໄດ້ ພວກເຮົາຍິນດີຊ່ວຍເນາະ. ທຸລະກິດເລີ່ມຈາກສູນນີ້ເປັນທຸລະກິດທີ່ພູມໃຈທີ່ສຸດເລີຍ ພລິກຊີວິດໄດ້ເນາະ. ເຈົ້າ ຊອກໂອກາດ ແລ້ວກໍຫາຈັງຫວະ ພ້ອມທັງຫາໄອເດຍໃໝ່ໆ ແມ່ນ ເຂົ້າມາ. ແມ່ນໆ ເຮົາຕ້ອງພັດທະນາໄປເລື້ອຍໆ ເພາະວ່າຢ່າຢຸດຢັ້ງ ເພາະວ່າເວລາໃດເຮົານັ່ງປຶບ ການພັດທະນາມັນຈະແລ່ນກາຍເຮົາທັນທີ. ເຈົ້າ. ຄັນຊັ້ນເຮົາຕ້ອງໄດ້ພັດທະນາຕະຫຼອດນະ. ການພັດທະນານີ້ຢູ່ຂ້າງເຮົານະ, ມະຫາໄລບໍ່ໄດ້ມີຢູ່ແຕ່ university ເຈົ້າ ມັນຈະຢູ່ຂ້າງເຮົາກໍມີ, ຢູ່ຕະຫຼາດກໍມີ, ຢູ່ໃສກໍມີເນາະ. ຂໍໃຫ້ເຮົາອັນນະ ເຮັດຄືນ້ຳຂ້ອນແກ້ວ, ບໍ່ຕ້ອງເຕັມແກ້ວ. ເຈົ້າ ຄົນກາຍໄປຜູ້ໃດກໍຢາກເຕີມ, ຜູ້ນັ້ນກໍເຕີມ, ຜູ້ນີ້ກໍເຕີມ, ໃນທີ່ສຸດເຮົາກໍເຕັມ. ແລະ ແຕ່ລະມື້ຫັ້ນເຮົາກໍພະຍາຍາມຢ່າບິນຄືແມງວັນ. ມັນຈະບິນໄປບິນມາ, ມັນຈະວຸ່ນວາຍ, ບໍ່ໄດ້ຫຍັງເນາະ. ບິນຄືນົກອິນຊີເນຍ, ບິນຄືແຫຼວເພື່ອຫາເປົ້າໝາຍ. ສຸດທ້າຍຢາກໃຫ້ທ່ານເຊີນຊວນປະຊາຊົນລາວບັນດາເຜົ່າອອກໄປໃຊ້ສິດໃຊ້ສຽງໃນວັນທີ 22 ກຸມພາ 2026 ນີ້ເຈົ້າ. ໃນນາມຂ້າພະເຈົ້າເນາະ ເປັນຜູ້ລົງຮັບສະໝັກເລືອກຕັ້ງ ເຈົ້າ ຢາກຂໍເຊີນຊວນທຸກທ່ານໃຫ້ໄປໃຊ້ສິດເລືອກຕັ້ງ, ໄປກະຈາຍໃຫ້ລູກໃຫ້ຫຼານຟັງ, ຖ້າວ່າທ່ານໃດໄດ້ມາຮັບຟັງການເຜີຍແຜ່ເນາະ. ເຈົ້າ ວັນທີ 22 ເດືອນ 2 ນີ້ ຂໍໃຫ້ທ່ານໄປໃຊ້ສິດເລືອກຕັ້ງເນາະ. ທ່ານຢ່າຄິດວ່າໜຶ່ງສຽງຂອງທ່ານຫັ້ນບໍ່ສຳຄັນ, ໜຶ່ງສຽງຂອງທ່ານຫັ້ນນະ ເປັນພະລັງອັນຍິ່ງໃຫຍ່ເນາະ ທີ່ຈະໃຊ້ເຂົ້າໃນການພັດທະນາປະເທດຊາດນະ ແລະ ເປັນການກຳນົດອະນາຄົດຂອງຊາດໃນ 5 ປີຂ້າງໜ້າເນາະ. ເຈົ້າ ສະນັ້ນ ສຽງຂອງທ່ານເປັນສຽງທີ່ສຳຄັນເນາະ, ທ່ານຕ້ອງອອກໄປໃຊ້ສິດເລືອກຕັ້ງ. ຄືຜູ້ໃດຢູ່ໃນເກນເນາະ 18 ປີຂຶ້ນໄປນີ້ກໍ ໂດຍ ສາມາດໄປເລືອກຕັ້ງໃນຂົງເຂດຂອງທ່ານເນາະ. ແມ່ນ ໄປເລືອກຕັ້ງໃນຂົງເຂດຂອງທ່ານ. ບາງທ່ານທີ່ຢູ່ຕ່າງປະເທດ ກໍໃຫ້ໄປຕິດຕໍ່ທາງກົງສຸນເພິ່ນ, ເພິ່ນຈະມີໜ່ວຍເລືອກຕັ້ງ, ບໍ່ຕ້ອງຈຳເປັນຕ້ອງກັບມາບ້ານເຮົາເນາະ. ດຽວນີ້ເພິ່ນຈະປ່ອນບັດຢູ່ເຂດນັ້ນເລີຍເນາະ. ເຈົ້າ ສະດວກກໍປ່ອນໄດ້ເລີຍ. ເຈົ້າ ອີກເທື່ອໜຶ່ງ ສຸດທ້າຍ ທ່ານມີຫຍັງບໍ່ຢາກຝາກເຖິງການນຳພັກລັດ ລວມເຖິງປະຊາຊົນລາວບັນດາເຜົ່າເຈົ້າ? ຂ້າພະເຈົ້າກໍຢາກຝາກເຖິງການນຳພັກລັດເນາະ. ຂ້າພະເຈົ້າຫັ້ນເຫັນດີເອກະພາບແລ້ວ ທາງທິດທາງທີ່ທ່ານວາງມາເນາະ. ຕໍ່ໜ້າອີກ 5 ປີຂ້າງໜ້າເນາະ ພວກເຮົາຈະຕ້ອງໄດ້ປັ່ນໜັກຫຼາຍກວ່ານີ້ເນາະ. ຜ່ານມາເຮົາແລ່ນ 100% ແຕ່ຕອນນີ້ເຮົາຕ້ອງໄດ້ແລ່ນ 300 ເພາະໄດ້ຍິນແວ່ວໆວ່າ UN ນີ້ເພິ່ນຊິປົດເຮົາອອກຈາກປະເທດທີ່ພັດທະນາໜ້ອຍເນາະ ເປັນສູ່ປະເທດທີ່ພັດທະນາ. ຄັນຊັ້ນ ເຈົ້າ ເຮົາຈະສ້າງ ເຮົາສ້າງຖານການຜະລິດ ເຮົາຕ້ອງໄດ້ລົດການເພິ່ງພາແຮ່ເນາະ ການສົ່ງອອກ ໂດຍວ່າມາສ້າງຖານການຜະລິດ ເຈົ້າ ເພື່ອສ້າງມູນຄ່າເພີ່ມໃຫ້ສິນຄ້າ ເຈົ້າ ເນາະ ສ້າງສິນຄ້າ ພັດທະນາໂຮງຈັກໂຮງງານອຸດສາຫະກຳເນາະ ເຈົ້າ ຜະລິດສິນຄ້າໃຫ້ມາສະໜອງໃຫ້ປະຊາຊົນລາວເຮົາໄດ້ເນາະ. ຖ້າວ່າຄັນຊິໄປໃຊ້ຫຼຸດຜ່ອນການນຳເຂົ້າກໍຍັງ ເພາະວ່າເຮົາມີສະມາຄົມອາຊຽນເນາະ ເຈົ້າ ສິ້ນມາປາໄປ ແຕ່ວ່າຈັ່ງໃດເຮົາກໍຕ້ອງເປັນເສລີພາບໃນດ້ານເສດຖະກິດເນາະ ເຈົ້າ ຢູ່ດ້ວຍຕົນເອງ ເພິ່ງຕົນເອງກ່ອນເນາະ ອັນສຳຄັນເນາະ. ອັນທີສອງແມ່ນ ເຮົາຕ້ອງໄດ້ເລັ່ງສ້າງບຸກຄະລາກອນເຮົາ ເຈົ້າ ໃຫ້ມີຄວາມຮູ້ຄວາມສາມາດເນາະ ແຮງງານກະແຮງງານໃຫ້ມີສີມືດີ ເຈົ້າ ຈັ່ງຄ່ອຍຊິໄດ້ລາຄາສູງ ເຈົ້າ ເນາະ. ສາທາລະນະສຸກກໍຕ້ອງໄດ້ພັດທະນາ ດີແລ້ວກໍໃຫ້ດີຂຶ້ນກວ່ານີ້ອີກເນາະ. ປະກັນສັງຄົມຊີ້ເນາະ ເຈົ້າ ກໍມີແລ້ວ ແຕ່ວ່າໃຫ້ພັດທະນາເຮັດຈັ່ງໃດໃຫ້ມັນດີຂຶ້ນກວ່ານີ້ອີກເນາະ. ເຮົາຕ້ອງໄດ້ຊ່ອຍກັນພັດທະນາຈາກລັດຖະບານແບບປະຖົມປະຖານ ເຮົາເອົາມາເປັນລັດຖະບານຍຸກດິຈິຕອນນະ. ເຈົ້າ ເມືອງນີ້ຊິບໍ່ມີແລ້ວເນາະ ດຽວນີ້ຊິມີແຕ່ບ້ານ ບໍ່ ຈັກໜ້ອຍນີ້ຊິມີແຕ່ຕາແສງ ຕາແສງ. ບັດນີ້ການອະນຸມັດເອກະສານກໍຕ້ອງໃຊ້ອອນລາຍເນາະ ບໍ່ຈຳເປັນຊິແລ່ນໄປຫາຕາແສງ. ເຈົ້າ ຈະເອົາຍຸກດິຈິຕອນນີ້ເຂົ້າມາໃຫ້ມັນທັນສະໄໝ ຫັນໃຫ້ເປັນທັນສະໄໝ ຫັນໃຫ້ມັນທັນສະໄໝເນາະ ປະຢັດເວລາເຂົ້າ. ຖ້າວ່າ smart farmer ກໍໃຫ້ເປັນສ້າງເປັນກະເສດແບບທັນສະໄໝ. ເຈົ້າ ຈາກການດຳນາ 3 ເດືອນໃຊ້ 2 ອາທິດ ຫຼືວ່າໃຊ້ 1 ອາທິດປະມານນີ້. ຈາກເຮັດສວນ 3 ເດືອນກໍໃຊ້ 1 ອາທິດ ບໍ່ໄດ້ເອົາບົວຫົດແລ້ວ ບໍ່ໄດ້ເປີດນ້ຳໃສ່ທຳມະດາແລ້ວ ເອົາໂດຣນຫົດເລີຍເນາະ. ເພີ່ມຜົນຜະລິດໃຫ້ໄດ້ຄຸນນະພາບ ຄຸນນະພາບ ແລະ ປະລິມານທີ່ຫຼາຍຂຶ້ນ ຫຼາຍຂຶ້ນ ແມ່ນ. ແລ້ວກໍພັດທະນາເສດຖະກິດຄົວເຮືອນເນາະ ໃຫ້ ຍັ່ງຍືນ ແລະກໍເປັນທຸລະກິດທີ່ສາມາດສົ່ງທອດໃຫ້ລູກຫຼານໄດ້. ບໍ່ແມ່ນວ່າຈົບລຸ້ນເຮົາແລ້ວຈົບເລີຍບໍ່ໄດ້ ໃຫ້ມັນ ເຈົ້າ ສາມາດສົ່ງຕໍ່ໃຫ້ລູກຫຼານໄດ້. ໂອ້ ມື້ນີ້ກໍຖືວ່າສົນທະນາກັບທ່ານນາງຈຳປາທອງນີ້ກໍໄດ້ຂໍ້ມູນຫຼາຍໆດ້ານເນາະເຈົ້າ. ໂດຍ ກໍຖືວ່າ ໂດຍ ຂອບໃຈຫຼາຍໆສຳລັບ ໂດຍ ການເສຍສະຫຼະເວລາເຂົ້າຮ່ວມລາຍການຂອງພວກເຮົາ. ເຈົ້າ ໂອກາດໜ້າອາດຈະໄດ້ມາສົນທະນາກັນເພີ່ມຕື່ມ ເຈົ້າ ເຈົ້າ ກ່ຽວກັບ ຍິນດີ ວຽກງານພັດທະນາແມ່ຍິງໃນຂົງເຂດຕ່າງໆເພີ່ມຕື່ມອີກ. ໂດຍ ສຳລັບມື້ນີ້ຂອບໃຈຫຼາຍໆທ່ານ. ເຈົ້າ ຂອບໃຈ ຂອບໃຈ. ເອົາລະ ທ່ານຜູ້ຊົມ ມາຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າທີມງານພ້ອມດ້ວຍແຂກຮັບເຊີນ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.